ຊິງຊະນະຢູ່ ໃຜສີໃຜ ລະຫວ່າງບ້ານສອກຄຳກັບບ້ານສອກ ບ້ານສອກຄຳກັບບ້ານສອກ. ໃນເມື່ອບ່າວບ້ານສອກມາເຈີສາວບ້ານສອກ ວ່າຈັ່ງໃດ? ຕອນນີ້ຍັງເບິ່ງບໍ່ອອກ ບອກບໍ່ໄດ້ວ່າຊິໄປເກັບເຫັດເກັບປູນຳກັນບໍ່. ຕອນນີ້ມາລໍຄຳຕອບຈາກບ້ານໂສກຄຳ ບ້ານໂສກຄຳ ບ້ານປີສີໄມ້ຕົກ ວ່າຈະເປັນທາງບ້ານສອກ ບ້ານເບິ່ງ ບ້ານເຄື່ອງແຂນ ບ້ານເຄື່ອງແຂນ ຫຼືວ່າເພິ່ນເອີ້ນວ່າບ້ານສອກ ພີ່ນ້ອງ. ມາລໍຄຳຕອບວ່າໃຜຊິເປັນໃຜ ພີ່ນ້ອງເອີຍ. ບ້ານສອກຫຼືບ້ານໂສກ ບໍ່ວ່າກັນ ເວລາອອກມາກ່ອນ ຕອນນີ້ອອກມາກ່ອນ ໃຜຊິເປັນບ້ານສອກຫຼືບ້ານໂສກ. ຕອນນີ້ຄູ່ຄີສູສີ ຕອນນີ້ຄູ່ຄີສູສີກັນຢູ່. ອອກມາແລ້ວ ອອກມາກາຍແລ້ວ ອອກມາກາຍວັດແລ້ວ. ບ້ານສອກກະໜີ ບ້ານໂສກກະໜີ ບ້ານສອກກະໜີ ຈັກໃຜໜີໃຜ. ເອົາ ຍັງເບິ່ງບໍ່ອອກ ບອກບໍ່ໄດ້ ເພາະວ່າເຮືອທັງສອງເຫຼັ້ມສຳລັບກຳລັງກ້າວເຂົ້າສູ່ລໍທີໜຶ່ງເນາະ. ຕອນນີ້ພົບກັນລະຫວ່າງຈະເປັນທາງບ້ານໂສກຄຳ ບ້ານໂສກຄຳຢູ່ຟາກຝັ່ງເຊກອງ ບ້ານສອກຢູ່ຟາກຝັ່ງເຊກະໝານ. ຕອນນີ້ໄລ່ລຽງຮຽງບ່າກັນມາ ຍັງກອດຄໍກັນມາ ຍັງໂສກັນມາຢູ່ ຍັງບໍ່ອອກ ບອກບໍ່ໄດ້. ຕອນນີ້ຕ່າງຄົນຕ່າງຄັນ ຕ່າງຄົນຕ່າງບົດ ຕ່າງຄົນຕ່າງປີ້ ຈີ້ກັນອອກມາແລ້ວ ພີ່ນ້ອງເອີຍ. ຈີ້ກັນມາແລ້ວ ຈີ້ກັນມາແລ້ວ ບ້ານໂສກຄຳມາຈີ້ກັນມາແລ້ວ. ຜັກຫອມ ຜັກຫອມຢູ່ ມັນວ່າບ້ານບໍ່ໃກ້ບໍ່ໄກ ບໍ່ໃກ້ບໍ່ໄກ ບໍ່ໄກ ມີແຕ່ຜູ້ໃດໄປຮອດ. ບ້ານສອກກະໜີ ບ້ານໂສກຄຳກໍໄປ ບ້ານສອກກະໜີ ບ້ານໂສກຄຳກໍໄປ ໜີໄປແລ້ວ ໜີໄປແລ້ວ. ບ້ານໂສກຄຳຢູ່ຟາກຝັ່ງເຊກອງ ບ້ານໂສກຄຳຢູ່ຟາກເຊກອງ ບ້ານສອກຢູ່ຟາກເຊກະໝານ ໃຜຊິໜີໃຜ ໃຜຊິໜີໃຜ. ເອົາ ຍັງເບິ່ງບໍ່ອອກ ບອກບໍ່ໄດ້ ພີ່ນ້ອງ ມາຕິດຕາມຊົມ ຕິດຕາມເຊຍ ສົ່ງແຮງໃຈໃຫ້ເຮືອທັງສອງເຫຼັ້ມສອງລຳ ພົບກັນລະຫວ່າງຈະເປັນທາງບ້ານໂສກຄຳ ເຈົ້າຂອງແຊມເກົ່າ ແຊມເກົ່າ ຫຼືວ່າຫຼາຍສະໜາມ. ຕອນນີ້ຖືວ່າໄດ້ນຳເອົາເຮືອເຂົ້າມາແຂ່ງຂັນກິລານານ້ຳທີ່ເມືອງສາມັກຄີໄຊ ແຂວງອັດຕະປື. ຕອນນີ້ຖືວ່າຈະເປັນທາງບ້ານສອກ ບ້ານສອກມາແຮງ ມາແຮງມາມືດ. ປີນີ້ຖືວ່າໄດ້ນຳເອົາເຮືອເຂົ້າສູ່ການແຂ່ງຂັນ ວ່າຊິເປັນບ້ານໂສກຄຳ ຫຼືວ່າຈະເປັນທາງບ້ານສອກ ພີ່ນ້ອງເອີຍ. ບ້ານສອກຫຼືວ່າບ້ານໂສກ ບໍ່ວ່າກັນວ່າບ້ານສອກຫຼືບ້ານໂສກ ວ່າກັນຕອນນີ້. ຂ້ອຍພາຍເຮືອກ່ອນ ຂ້ອຍພາຍເຮືອກ່ອນ ຂ້ອຍຊິພາເຂົ້າເສັ້ນໄຊ ຂ້ອຍຊິພາເຂົ້າເສັ້ນໄຊກ່ອນ. ບ້ານໂສກຄຳກະໜີມາແລ້ວ ບ້ານໂສກຄຳກະໜີແລ້ວ ບ້ານສອກກະຕາມ ຕາມ ຕາມມາ ຕາມ ຕາມ ຕາມມາ ຕິດ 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 ຕິດກັນມາແລ້ວ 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 ຕິດກັນມາແລ້ວ. ເອົາ ເບິ່ງຕາມສາຍຕາອະນຸກຳມະການ ຫຼືວ່າຈະເປັນທ່ານຜູ້ຊົມຜູ້ເຊຍ ອອກມາຈະເປັນທາງບ້ານສອກແລ້ວ ເຫຼືອມາເລັກນ້ອຍເຖິງປານກາງ ເຫຼືອມາເລັກນ້ອຍເຖິງປານກາງ. ໃນສ່ວນອີກລຳໜຶ່ງຈະເປັນທາງບ້ານໂສກຄຳ ບ້ານໂສກຄຳກະໄລ່ບົດໄລ່ບຽດໄລ່ສຽດໄລ່ສີໄລ່ຕະກີ້ຕະກາຍຂຶ້ນມາ ປູປານານ້ຳແຕກໄປກ່ອນ ອອກໄປກ່ອນ ຫຼີກທາງໄປກ່ອນ ຂ້ອຍຊິນຳ ຂ້ອຍຊິນຳບ້ານສອກ ຫຼືວ່າແນວໃດ ພີ່ນ້ອງ ມາສົ່ງໃຫ້ໃຈເຊຍ. ໃຜເປັນໃຜ ໃຜເປັນໃຜ ບໍ່ກ່ຽວຕອນນີ້ ໃຜເປັນໃຜ ຊິເຂົ້າຫ້ອງນ້ຳຫ້ອງທ່າຢູ່ກ່ອນຕອນນີ້ ຢຸດຂີ້ຢຸດຍ່ຽວກ່ອນ ຢຸດຍ່ຽວຢຸດຂີ້ກ່ອນ ບັນດາ ເບິ່ງບ້ານສອກ ແລະ ບ້ານໂສກກ່ອນ ເບິ່ງບ້ານສອກ ແລະ ບ້ານໂສກກ່ອນຕອນນີ້ ຂ້ອຍຊິໜີ ໜີໄດ້ບໍ່? ບ້ານສອກກະໜີ ບ້ານສອກກະໜີ ບ້ານໂສກຄຳກະນຳໄລ່ ນຳໄລ່ ນຳໄລ່ ນຳໄລ່ຢູ່ເດີ. ເອົາ ວ່າຈັ່ງໃດຈະໄປບ້ານສອກ ບ້ານສອກຊິໜີຕະຫຼອດປອດໄພໄດ້ຫຼືບໍ່ໄດ້? ບ່າວໂລລາລະພະຍາຍາມຈະເປັນທາງບ້ານສອກ ບ້ານໂສກ ບ້ານໂສກຄຳຢູ່ຟາກຝັ່ງເຊກອງ ໄລ່ບົດໄລ່ບຽດ ໄລ່ສຽດໄລ່ສີຂຶ້ນມາແລ້ວ. ວ່າຈັ່ງໃດບ້ານສອກຄຳ ບໍ່ປ່ອຍໃຫ້ ບໍ່ປ່ອຍໃຫ້. ຕອນນີ້ໄລ່ສຽດໄລ່ສີ ຕະກີ້ຕະກາຍ ຍັງອີກ 20 ແມັດ 20 ແມັດສຸດທ້າຍ. ວ່າຈັ່ງໃດ ເຂົ້າ ໂສກຄຳ ໄຊ ໂສກຄຳ ເຂົ້າເສັ້ນໄຊ. ກະຖືວ່າບໍ່ໜັກໃຈກຳມະການສຳລັບເຮືອອ້າຍເຮືອນ້ອງເນາະ ຖືວ່າເປັນຊ່າງສີມືດຽວເນາະ ສຳລັບບ້ານໂສກຄຳ ຫຼືວ່າຈະເປັນທາງບ້ານສອກເນາະ ຖືວ່າເຮືອທີ່ເຂົ້າເສັ້ນໄຊໄດ້ແກ່ເຮືອບ້ານສອກ. ບ້ານສອກນີ້ໃກ້ກັບບ້ານແມັດ ບ້ານແມັດໃກ້ໆກັນນັ້ນນະ.